ບໍ່ລອດ. ຕົ້ນສາລີອັນນີ້ສູງໄວຂະໜາດ. ຊີ້ນຕິດກະດູກ. ໝາກແຕງໜ່ວຍໜຶ່ງ ເຮົາເກັບ. ເອົາ ທັກທາຍສະບາຍດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ. ສຳລັບວັນນີ້ຂ້ອຍກະຊິເຂົ້າໄປເຮັດວຽກຢູ່ໄຮ່ນີ້ແຫຼະ ມາເສຍຫຍ້າໄຮ່ຊ່ອຍແມ່ເນາະ. ແຕ່ວ່າກ່ອນທີ່ເຮົາຈະມາເສຍຫຍ້າຫັ້ນ ແມ່ນເຮົາຖາງເສັ້ນທາງໄປກ່ອນເນາະ ເພາະວ່າທາງນີ້ຮົກຫຼາຍ ເຮົາຍັງບໍ່ທັນຖາງ. ສ່ວນໄຮ່ທີ່ເຮົາເຮັດຢູ່ເທິງພູຫັ້ນ ແມ່ນເຮົາຖາງເສັ້ນທາງແລ້ວເນາະ ເຫຼືອແຕ່ໄຮ່ໃກ້ໆບ້ານນີ້ແຫຼະ ເຮົາຍັງບໍ່ທັນຖາງເນາະ. ກະເລີຍວັນນີ້ມາຖາງເສັ້ນທາງກ່ອນ ແລ້ວຈຶ່ງຄ່ອຍເຂົ້າໄປເສຍຫຍ້າໄຮ່ກັບແມ່. ໂອ້ ອັນຕະລາຍເດ້ງົວນີ້ ເກືອບບໍ່ເຫັນມັນ. ງູຂຽວ ມີພິດເດ້ງູຊະນິດນີ້. ໂອ້ ມົດມາຈັບໃນໂຕມັນ. ເຮົາກະຈະບໍ່ກວນມັນ ປ່ອຍໃຫ້ມັນຢູ່ຊະ. ໂອ້ ມັນຊິສູ້ຄືກັນເດ້. ຫຍ້າມັນຮົກນີ້ແມ່ນເບື້ອງນີ້ເນາະ ເບື້ອງນີ້ນີ້ແມ່ນໄຮ່ ຮົກຢູ່ ແຕ່ວ່າກະທຳມະດາ. ເບື້ອງປ່ານີ້ມັນຮົກຫຼາຍ. ຫຍ້າຮົກແບບນີ້ນີ້ອັນຕະລາຍ ຄືເມື່ອກີ້ນີ້ແຫຼະ ເຫັນງູ ເກືອບເຮົາບໍ່ເຫັນ. ຄັນເຮົາບໍ່ເຫັນກ່ອນນີ້ອັນຕະລາຍເດ້ ມັນໄດ້ອັນນັ້ນເຮົາກ່ອນ. ເຮົາທາງຫຍ້າ ເສັ້ນທາງກໍສຳເລັດແລ້ວ ມາຮອດໄຮ່ ຈາກນີ້ຂຶ້ນໄປນີ້ ມີແຕ່ເຮົາຊິຍ່າງຂຶ້ນຖຽງເລີຍເນາະ. ຫຍ້າກໍຮົກຄືກັນ ແຕ່ວ່າບ່ອນນີ້ນີ້ເຮົາຍັງເສຍເນາະ ບ່ອນທີ່ເຮົາບໍ່ໄດ້ເສຍແມ່ນເຮົາທາງແຕ່ອັນນັ້ນ ໜ້າຜາເສັ້ນທາງຫັ້ນຮອດນີ້ເນາະ. ມານັ່ງພັກຜ່ອນຢູ່ຖຽງກ່ອນ ກ່ອນທີ່ເຮົາຈະລົງໄປເສຍຫຍ້າ. ຊິພາມາເບິ່ງຕົ້ນໄມ້ທີ່ພີ່ເດສົ່ງມາໃຫ້ ວ່າມັນຈະເກີດຫຼືບໍ່ເນາະ ໄປເບິ່ງນຳກັນ. ອັນນີ້ຕົ້ນທີ່ເຮົາປູກ ມັນຕາຍນະ ນີ້ ຕົ້ນມັນແຫ້ງ. ຕົ້ນນີ້ນີ້ ຕັ້ງແຕ່ເຮົາເອົາມາແກະ ກະເຮົາເບິ່ງໜ້າຈະບໍ່ລອດເນາະ ແຕ່ວ່າຕົ້ນອັນນີ້ ນີ້ໆ ຕົ້ນທີ່ຄ່ອນຂ້າງໃຫຍ່ ຕົ້ນນີ້ ໂຕນີ້ເຮົາຄິດວ່າມັນຊິລອດ ແຕ່ວ່າເອົາໄປເອົາມາກໍບໍ່ລອດ ຕາຍຄືກັນເນາະ. ໂອ້ຍ ເສຍດາຍ. ຫ່ຽວແຫ້ງເບິດແຫຼະ ໜ້າຈະບໍ່ເກີດເນາະ. ເສຍດາຍ ເສຍດາຍ ຕົ້ນໄມ້ ພີ່ເດອຸດສ່າຝາກມາໃຫ້ ແຕ່ວ່າມັນຕາຍເນາະ. ຊ່ວງເຮົາເອົາມາປູກນີ້ ເປືອກມັນຍັງອັນນັ້ນດິບຢູ່ນະ ຍັງບໍ່ທັນຕາຍ ແຕ່ວ່າມາເບິ່ງຕອນນີ້ນີ້ ມັນຕາຍ ມັນເນົ່າເບິດແຫຼະ. ຕົ້ນນີ້ແຫຼະ ຄິດວ່າມັນຈະບໍ່ຕາຍ ແຕ່ວ່າເອົາໄປເອົາມາກະບໍ່ລອດ. ສ່ວນຕົ້ນນ້ອຍຕົ້ນນັ້ນຫັ້ນ ຕາມເຮົາສັງເກດເບິ່ງກະຕາຍແນ່ນອນເນາະ ແຕ່ວ່າກະເອົາມາປູກເນາະ. ເຮົາລຸ້ນແຕ່ຕົ້ນດຽວນີ້ ແຕ່ຕົ້ນນີ້ກະບໍ່ເກີດບໍ່ເງີຍເນາະ ກະບໍ່ເປັນຫຍັງເນາະ ກະຍ້ອນວ່າເຮົາຮັບຊ້ານີ້ແຫຼະ ມັນຈຶ່ງຕາຍ. ຖ້າວ່າເຮົາໄດ້ຮັບໄວ ໜ້າຈະບໍ່ເປັນຫຍັງ ເພາະວ່າເຮົາກະບໍ່ໄດ້ລົງເອົາເນາະ ໃຫ້ຄົນຫວຽດເອົາຂຶ້ນມາໃຫ້ເນາະ ເຮົາຈ້າງໃຫ້ຄົນຫວຽດເພິ່ນເອົາເຄື່ອງທີ່ພີ່ເດສົ່ງມາໃຫ້ອັນນີ້ ມາຮອດບ້ານເຮົາເລີຍ. ໂອ້ ຫອມມົນນີ້ຂຶ້ນໄວຂະໜາດ ເມື່ອມັນໄດ້ຮັບນ້ຳຝົນນີ້ ມັນງາມອີກ ມັນງາມກວ່າເກົ່າ. ຊ່ວງຝົນບໍ່ຕົກຕອນນັ້ນນີ້ ໃບມັນນ້ອຍໆ ແກ່ໆເນາະ ຄືແບບນີ້ ນີ້ໆ ແບບນີ້ໃບມັນ ແຕ່ວ່າເມື່ອໄດ້ຮັບນ້ຳຝົນມັນຂຶ້ນງາມບາດນີ້. ໝາກຫຸ່ງໜ່ວຍໜຶ່ງມັນຫຼົ່ນ ມັນຫຼົ່ນ ແຕ່ເຮົາເກັບລອງເອົາມາກິນ ມັນມີລົດຊາດແບບຂົມ ມັນຫາກະມີໝາກເນາະ ໝາກທຳອິດ ມັນຂົມ ບໍ່ຮູ້ວ່າເປັນຫຍັງ. ວ້າວ ຕົ້ນສາລີນີ້ສູງໄວຂະໜາດ. ບ່ອນນີ້ນີ້ ບ່ອນທີ່ເຮົາປູກຜັກ ປູກຜັກກາດ ມັນມີຝຸ່ນ ເຮົາໃສ່ຂີ້ງົວຂີ້ຄວາຍ ເຮັດໃຫ້ຕົ້ນເຂົ້າ ຫຼືວ່າຕົ້ນສາລີນີ້ງາມຂຶ້ນ ງາມກວ່າບ່ອນອື່ນໆໃດ. ອ້ອຍກໍເລີ່ມຂຶ້ນອີກບາດນີ້ ເມື່ອໄດ້ຮັບນ້ຳຝົນ. ຊ່ວງນີ້ກໍໄດ້ກິນໝາກຖົ່ວ ອັນນີ້ຕົ້ນໜຶ່ງ ຢູ່ເທິງອີກຕົ້ນໜຶ່ງ ແລ້ວກໍມີບ່ອນເຮົາປູກໝາກຫຸ່ງອີກສອງສາມຕົ້ນເນາະ. ແຕ່ວ່າບາງໝາກນີ້ກໍຄ່ອນຂ້າງແກ່ແລ້ວເດ້. ໝາກແຕງ ມັນມີດອກຫຼາຍ ແຕ່ວ່າໝາກບໍ່ຫຼາຍປານໃດເນາະ. ມື້ວານນີ້ແມ່ກໍເກັບໜ່ວຍໜຶ່ງແລ້ວ ເອົາກິນມື້ເຊົ້າອັນນີ້. ນີ້ ນີ້ອີກໝາກໜຶ່ງ. ໝາກແຕງນີ້ສ່ຳນີ້ພໍດີກິນແຊບ, ຖ້າວ່າໃຫຍ່ກວ່ານີ້ມັນຈະບໍ່ແຊບປານໃດ. ເຂົ້າໄຮ່ນີ້ສູງໄວຂະໜາດ, ແມ່ກັບນ້ອງແຍກນີ້ເສຍຫຍ້າຢູ່ລຸ່ມ. ເຮົາຊິລົງໄປເສຍນຳພວກເພິ່ນສອງຄົນ. ຫຍ້ານີ້ຮົກຂະໜາດ. ຖ້າວ່າຊ່ວງຝົນຕົກນີ້ ເຮົາເສຍນີ້ມັນຕາຍຍາກເລີຍຫຍ້ານີ້. ເສຍນີ້ບໍ່ໄປບໍ່ມາ ຫຍ້າແບບນີ້. ນີ້ ທຸກຄົນເບິ່ງ. ຫຼານສາວກໍມານຳ ຂຶ້ນກັບພໍ່ ຂຶ້ນນຳຫຼັງ. ເໝາະໜ່ວຍນີ້ນີ້ ເຮົາໄວ້ຢູ່ຖຽງໄຮ່ອັນນີ້ໂດຍສະເພາະເລີຍ. ພາະວ່າຢູ່ນີ້ເຮົາຂຶ້ນມາຕະຫຼອດ. ປະໄວ້ຢູ່ນີ້ ເວລາເຮັດອາຫານການກິນກໍສະບາຍ ໝໍ້ ແລ້ວກໍເຕົາ ຫຼືວ່າເກືອແປ້ງນົວ ໝາກເຜັດອີ່ຫຍັງກໍມີຢູ່ນີ້ເບິດນະ. ໂອ້ ຊີ້ນຕິດກະດູກ ຊີ້ນຄວາຍທີ່ເຮົາແກ່ຮີດ ເຮົາແບ່ງກັນກິນຄອບຄົວລະ 2 ກິໂລ ກໍອີງຕາມຄົນທີ່ຈຳນວນໃນຄອບຄົວຫຼາຍກໍໄດ້ຄ່ອນຂ້າງຫຼາຍແດ່ເນາະ. ໃນຄອບຄົວຈຳນວນຄົນນ້ອຍກໍໄດ້ນ້ອຍ ເພາະວ່າເຂົາເຈົ້າເກັບເງິນກໍເຂົາເກັບຕາມຈຳນວນຄົນເນາະ. ເມື່ອເຂົາກິນຊີ້ນກໍກິນແບບນັ້ນ ເຂົາແບ່ງແບບນັ້ນ. ຄືເຮົານີ້ຈຳນວນໃນຄອບຄົວນີ້ແປດຄົນເນາະ ແປດຄົນກັບນ້ອງໆທີ່ໄປເຮັດວຽກ ແປດຄົນນີ້ເຮົາເສຍເງິນນີ້ 900,000 ກີບ ເພາະວ່າເຂົາໄລ່ອັນນັ້ນຈຳນວນຄົນນີ້ແປດຄົນ ແລ້ວກະເຂົາເກັບອີກຈຳນວນຄອບຄົວອີກ 100,000 ລວມ 900,000. ຖ້າວ່າໃຜແບບໃນຄອບຄົວສອງສາມຄົນກະສອງສາມແສນ ອອກເງິນບໍ່ຫຼາຍ ຕາມນັ້ນແຫຼະ. ກິນຊີ້ນຄວາຍກໍແບບນັ້ນ. ສຳລັບຜັກທີ່ເຮົາຈະເຮັດກິນຕອນທ່ຽງນີ້ແມ່ນຜັກອັນນັ້ນ ຍອດໝາກອຶ ແລ້ວກໍມີໝາກເຂືອເນາະ ໝາກເຜັດດິບ ເຮົາຈະຊອຍໃສ່. ນ້ຳຟົດແລ້ວ ເຮົາຈະໃສ່ຊີ້ນລົງເລີຍ. ໝາກເຂືອແບບນີ້ ຖ້າວ່າມີແຈ່ວນີ້ ເຮົາກິນດິບກໍໄດ້ ຈ້ຳໃສ່ແຈ່ວຄັກເດ້. ແກ່ນກໍມັນບໍ່ແກ່. ແຈ່ວໝາກເຜັດ ຜັກທຽມ ໃສ່ນ້ຳປາ. ໝາກແຕງໜ່ວຍໜຶ່ງ ເຮົາເກັບ. ສ່ຳນີ້ພໍດີກິນແຊບ. ພໍດີເຕັມຖ້ວຍເລີຍຂອງກິນ. ສຳເລັດສຳລັບອາຫານຕອນທ່ຽງວັນນີ້. ແກງຍອດໝາກອຶໃສ່ຊີ້ນຄວາຍ ແລ້ວກະມີໝາກແຕງປາດໄວ້ເປັນປຽງ ແຈ່ວ. ອັນນີ້ຂອງ ອງກິນຕອນເຊົ້າເນາະ. ຕອນເຊົ້ານີ້ກິນແຕ່ແຈ່ວແບບນີ້ແຫຼະ ເອົາອັນຜັກນອກອັນນີ້ມາຈ້ຳໃສ່. ຕອນນີ້ພວກເຮົາສາມຄົນກໍຂຶ້ນມາຢູ່ເທິງຖຽງແລ້ວ ສ່ວນພໍ່ກັບອັນຫຼານສາວນີ້ພາກັນກັບບ້ານແລ້ວ ເພາະວ່າເຂົາເຈົ້າຂຶ້ນມາແຕ່ຄາວດຽວ ຂຶ້ນມາເຮັດວຽກບາງຢ່າງ. ເອົາ ມາ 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 ທຸກຄົນມາກິນເຂົ້າທ່ຽງນຳກັນ. ຄັນຕອນແລງນີ້ ເຮົາລົງໄປເຊຍ ເຖິງ 3-4 ໂມງຝົນຕົກ ຫຍ້າເຊຍບໍ່ຕາຍ. ຜັກນອກ ລົດຊາດຂົມໆ. ແວກເບິ່ງໄດ້.